ໃດໆ ບໍ່ຍອມປ່ອຍໃຫ້ ອີງຕາມຄຳສັ່ງແນະນຳຂອງກົມໃຫຍ່ເສນາທິການກອງທັບ ສະບັບເລກທີ 4609/ກສນ ລົງວັນທີ 12 ທັນວາ 2025 ແລະ ຄຳສັ່ງຂອງກົມອົບຮົມ ສະບັບເລກທີ 928/ກອຮ ລົງວັນທີ 15 ທັນວາ 2025 ວ່າດ້ວຍການອົບຮົມຫັດແອບການເມືອງ, ການທະຫານ, ພະລາທິການ, ເຕັກນິກ ໃຫ້ກຳລັງຫຼວງ, ກຳລັງທ້ອງຖິ່ນ ປະຈຳປີ 2026. ອີງຕາມຄຳແນະນຳຂອງກົມທະຫານທ້ອງຖິ່ນ ສະບັບເລກທີ 10/ກທທ ລົງວັນທີ 9 ມັງກອນ 2026 ວ່າດ້ວຍການຈັດຕັ້ງ ແລະ ປັບປຸງກໍ່ສ້າງກຳລັງກອງຫຼອນ, ກອງປ້ອງກັນຕົວ ປະຈຳປີ 2026. ເພື່ອປະຕິບັດຕາມຄຳສັ່ງຂອງຂັ້ນເທິງ, ສະຫາຍພັນໂທ ພອນໄຊ ໄຊຍະສິນ ຫົວໜ້າການທະຫານກອງບັນຊາການທະຫານເມືອງໄຊເສດຖາ ໄດ້ໃຫ້ຮູ້ວ່າ ການອົບຮົມຫັດແອບການເມືອງ, ການທະຫານ ໃຫ້ກອງຮ້ອຍກອງຫຼອນໃນຄັ້ງນີ້ ແມ່ນປະຕິບັດຕາມແຜນການອົບຮົມຫັດແອບປະຈຳປີ. ທັງນີ້ກໍເພື່ອເຮັດໃຫ້ກຳລັງກອງຫຼອນທີ່ຂຶ້ນກັບກົມກອງທີ່ມີຄວາມຮັບຜິດຊອບ ໄປຈັດຕັ້ງຫັດແອບອ້າຍນ້ອງກອງຫຼອນ ມີຄວາມຊຳນິຊຳນານໃນການນຳໃຊ້ອາວຸດກະສຸນ ເພື່ອໄປໝູນໃຊ້ເຂົ້າໃນການປະຕິບັດໜ້າທີ່ໃນການປົກປັກຮັກສາບ້ານຂອງຕົນເອງ ໃຫ້ສະພາບປາກົດການຫຍໍ້ທໍ້ຕ່າງໆ ພາຍໃນບ້ານຫຼຸດຜ່ອນໜ້ອຍລົງເທື່ອລະກ້າວ ຕາມທິດຊີ້ນຳຂອງຂັ້ນເທິງ, ເຊິ່ງກອງບັນຊາການທະຫານເມືອງໄຊເສດຖາ ໄດ້ເອົາໃຈໃສ່ນຳພາຊີ້ນຳໃນການຈັດຕັ້ງປະຕິບັດມະຕິຄຳສັ່ງຢ່າງເຂັ້ມງວດ. ນາຍສະຫາຍ ຂຶ້ນເສັ້ນຂະໜານ ເປີດກຳລັງໄຟ ຂຶ້ນ! ເລັງຕາມເປົ້າໝາຍ. ການອົບຮົມຫັດແອບໃນຄັ້ງນີ້ໃຊ້ເວລາທັງໝົດ 7 ວັນ, ເຊິ່ງມີເນື້ອໃນອົບຮົມຄື ພາກການເມືອງໃຊ້ເວລາ 1 ວັນ, ປະກອບມີເອກະສານມູນເຊື້ອກອງທັບ, ເອກະສານຫັນປ່ຽນໂດຍສັນຕິຂອງສັດຕູ, ເອກະສານທີ່ຕັ້ງ, ສິດ ແລະ ໜ້າທີ່ຂອງຜູ້ບັນຊາກອງຮ້ອຍກອງຫຼອນ. ພາກລະບຽບ 1 ວັນ ປະກອບມີ ຮູບແຖວບຸກຄົນປະຈຳທີ່, ຮູບແຖວຂັ້ນໝູ່. ພາກສິລະປະຍຸດ 3 ວັນ ປະກອບມີ ທິດສະດີປືນອາກາ, ເຊກາເຊ ແລະ ການມ້າງປະກອບອາວຸດ, ການປົກປັກຮັກສາ, ບົດຍິງທີ 2, ກວດກາທ່າຍິງ, ອອກສະໜາມຍິງລູກປືນແທ້. ພາກຍຸດທະວິທີ 1 ວັນ ປະກອບມີ ຈັງຫວະພື້ນຖານບຸກຄົນ ແລະ ໝູ່ດັກສະກັດ. ມື້ນີ້ເນາະ ທາງກອງບັນຊາການທະຫານເມືອງໄຊເສດຖາເຮົາເນາະ ກໍຖືວ່າໄດ້ເປີດອົບຮົມໃຫ້ທາງກອງຫຼອນເນາະ ຖືວ່າຮຽນບົດເປີດສາກກວດກາທ່າຍິງນີ້ເນາະ. ທາງຄູອາຈານເຮົາເນາະ ກໍຖືວ່າໄດ້ແນະນຳທາງກອງຫຼອນເນາະ ຄືບົດເປີດສາກນີ້ເນາະ ຄືໃຫ້ມັນໄດ້ຮັບຜົນທີ່ສຸດ ກໍຄືມັນເປັນບົດທີ່ວ່າສຳຄັນເນາະ ຖືວ່າເຮັດຈັ່ງໃດກໍເຮັດ ທາງເຮົາກໍໄດ້ແນະນຳທາງກອງຫຼອນເນາະ ໃຫ້ຮັບສູນເປົ້າໝາຍໃຫ້ສຳເລັດຫັ້ນແຫຼະເນາະ. ຜ່ານການຮຽນນີ້ເນາະ ທາງອົບຮົມໃຫ້ທາງກອງຫຼອນນີ້ຖືວ່າ 90 ຫາ 95 ເປີເຊັນພຸ້ນແຫຼະເນາະ. ບົດເປີດສາກນີ້ເນາະ ມີຄວາມໝາຍຄວາມສຳຄັນ ຖືວ່າຖ້າໄດ້ຈັງຫວະ ຖືວ່າເຮົາເນັ້ນໜັກເນາະ ໃຫ້ທາງກອງຫຼອນນີ້ຖືວ່າ ມັນເປັນບົດທີ່ວ່າສຳຄັນເນາະ ຖ້າຈັງຫວະແຕ່ລະບາດກ້າວຫັ້ນເນາະ ຖືວ່າໄດ້ແນະນຳເພິ່ນລະອຽດເນາະ ຖືວ່າເພື່ອໃຫ້ຮັບຜົນໃນການປະຕິບັດຕົວຈິງຫັ້ນແຫຼະເນາະ. ຜ່ານການອົບຮົມຫັດແອບໃຫ້ກຳລັງກອງຫຼອນໃນຄັ້ງນີ້ ແມ່ນສາມາດຖ່າຍທອດຄວາມຮູ້ໃຫ້ໄດ້ຢ່າງເຕັມເມັດເຕັມໜ່ວຍ. ອ້າຍນ້ອງກຳລັງກອງຫຼອນບ້ານທີ່ເຂົ້າຮ່ວມອົບຮົມ ສາມາດເກັບກຳເນື້ອໃນບົດຮຽນທີ່ໄດ້ຮຽນມາເປັນຢ່າງດີ, ໂດຍສະເພາະພາກທິດສະດີ ແລະ ພາກປະຕິບັດຕົວຈິງ ແມ່ນສາມາດບັນລຸໄດ້ຕາມເປົ້າໝາຍທີ່ວາງໄວ້. ສຳລັບການຮຽນຂອງພວກເຮົານີ້ ເຮົາຮຽນທັງໝົດຢູ່ມີສີ່ພາກ. ພາກທີໜຶ່ງແມ່ນພາກການເມືອງ, ພາກທີສອງແມ່ນພາກການທະຫານ, ພາກທີສາມແມ່ນພາກພາລາ, ພາກທີສີ່ແມ່ນພາກເທັກນິກເນາະ. ສຳລັບພາກການເມືອງຂອງພວກເຮົາກໍແມ່ນໄດ້ສຶກສາຮ່ຳຮຽນ ແລ້ວກໍເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກເນາະ, ເຊື່ອມຊຶມໃຫ້ໝູ່ຄູ່ທີ່ຢູ່ໃນໜ່ວຍງານຮັບຜິດຊອບຂອງພວກເຮົານີ້ເນາະ ໄປປະຕິບັດຕາມອີກ ໃຫ້ມີແນວຄິດ ຈິດໃຈອຸ່ນອຽງທຸ່ນທ່ຽງຕໍ່ແນວທາງໂຕນີ້ເນາະ. ທາງດ້ານການທະຫານນີ້ ພວກເຮົາໄດ້ຮຽນຢູ່ສາມຫຼັກການໃຫຍ່ໆເນາະ ຄື ໜຶ່ງ ລະບຽບ, ສອງ ລະສິລະປະຍຸດ, ສາມ ລະຍຸດທະວິທີເນາະ. ໂຕນີ້ກໍຄືວ່າເຮົາກໍຈະໄດ້ເອົາບົດຮຽນໂຕນີ້ໄປຖ່າຍທອດໃຫ້ໜ່ວຍງານຂອງພວກເຮົາ ຫຼືວ່າກອງຫຼອນຂອງພວກເຮົາທີ່ຢູ່ໃນບ້ານຫັ້ນເນາະ ໃຫ້ໄປປະຕິບັດຕໍ່ໜ້າທີ່ ເຊັ່ນວ່າອອກສະໜາມ ພາກອອກສະໜາມການເວນຍາມຂອບເຂດໃນຄວາມຮັບຜິດຊອບຂອງບ້ານເຮົາຫັ້ນເນາະ. ພວກເຮົານີ້ເວນຍາມຢູ່ທຸກມື້ເນາະ ບໍ່ວ່າຊິເປັນງານນ້ອຍງານໃຫຍ່ຫຍັງ ຄືປົກກະຕິເຮົາຈະມີຢູ່ທຸກໆມື້ຢູ່ແລ້ວເນາະ ຕັ້ງແຕ່ເລີ່ມ 7 ໂມງຕອນແລງ ຈົນຮອດ 12 ໂມງກາງຄືນ ຫຼື ບ່າຍໂມງກາງຄືນເນາະ. ຖ້າມີ ເຮົາຈະມີກອງກຳລັງຂອງເຮົາຊ່ອຍເຫຼືອຢູ່ນີ້ຢູ່ຕະຫຼອດເວລາ ໃຫ້ມີຄວາມປອດໄພ 100%. ການອົບຮົມຫັດແອບການເມືອງການທະຫານໃຫ້ກຳລັງກອງຫຼອນບ້ານໃນຄັ້ງນີ້ ສາມາດຕີລາຄາຜົນໄດ້ຮັບບັນລຸໄດ້ 100% ຂັ້ນເກັ່ງ 35 ສະຫາຍ ເທົ່າກັບ 41.17%, ຂັ້ນກາງ 29 ສະຫາຍ ເທົ່າກັບ 34.11% ແລະ ຄາດໝາຍ 21 ສະຫາຍ 24.7%. ສັງລວມໄດ້ວ່າ ການອົບຮົມການເມືອງການທະຫານ ພະລາທິການເຕັກນິກ ແມ່ນໄດ້ຮັບຜົນສຳເລັດຢ່າງຈົບງາມ ແລະ ໄດ້ຕາມແຜນການຄາດໝາຍທີ່ວາງໄວ້. ເຮົາທະຫານບໍ່ຢ້ານຕໍ່ສິ່ງໃດໆ ບໍ່ຍອມປ່ອຍໃຫ້ຊາດອື່ນໃດເຂົ້າມາກົດຂີ່ ເຖິງວ່າມີຈັກກະພັດຕາງໜ້າ.